ຈະແລ້ວໝົດນະຕິ ພີ່ນ້ອງເອີຍເນາະ. ເອີຍ ໂອ້ ມື້ນີ້ໃສ່ສົ້ງ ໂອ້ ປ່ຽນລຸກ ປ່ຽນລຸກເລີຍ. ເອົາເມີນຂັດ. ເອົາເມີນ. ໂດຍ. ໃຜຊິຂັດ? ຮະ? ວິນຍານນີ້ພີ່ອ້າຍຂັດ ແຕ່ວ່າຍັງບໍ່ແລ້ວ. ບອກເບົາຕູນນະວ່າຂັດເນາະ. ວັນສີກໍເປັນຊ່າງຕໍ່ນ້ຳເດ້ບັດນີ້ ນ້ຳປະປາ. ໂອ້ ຕໍ່ໄປພຸ້ນ ໄປພຸ້ນ ນີ້ບໍ່ ບໍ່ໃສ່ຢາແນວອີກບໍ່ນີ້? ຊື້ຢາແນວມາໃສ່ອີກ. ເພິ່ນວ່າເທກະລາງນີ້ ທຸນບານນີ້ກະສົມບູນແລ້ວ ພີ່ນ້ອງເອີຍເນາະ ເພາະວ່າບ່ອນນີ້ມັນຊິຫົງ. ໂຕ ພີ່ນ້ອງເອີຍເນາະ ເປີດພາບມາກໍໄດ້ ແວະມາຫານ້ອງບອງ ພີ່ນ້ອງເອີຍເນາະ. ເຫັນນ້ອງວັນຊີເພິ່ນຂຸດນັ້ນແຫຼະ ບ່ອນລະບາຍນ້ຳບໍ່ ຊິໄປອັບເດດໃຫ້ພີ່ນ້ອງເບິ່ງ. ສົງໄສນີ້ ຫ້ອງນ້ຳນີ້ໜ້າຈະສຳເລັດແລ້ວ ພີ່ນ້ອງເນາະ ເພາະບໍ່ເຫັນຄົນແລ້ວເດ. ໜ້າຈະສຳເລັດຮຽບຮ້ອຍແລ້ວມື້ນີ້. ມາກັບບ່າວໂກ ພີ່ນ້ອງເອີຍເນາະ ມື້ນີ້ກໍ ໂດຍ ມາແຕ່ງຫຼໍ່ແທ້. ຕັດຜົມໃໝ່ໃໝ່. ຕັດຜົມໃໝ່ພີ່ນ້ອງ. ໂອ້ຍ ຫຼາຍມື້ ຍາວແຮງເລີຍ ເລີຍມາຕັດຊະ. ຕັດໄດ້ເງິນມື້ວານຕັດເລີຍ. ແຕ່ງຫຼໍ່ນິດໜຶ່ງເນາະ. ຫຼໍ່ ເຮີ້ຍ ບໍ່ຫຼໍ່ບໍ່ທໍ່ ແຕ່ງຫຼໍ່ນິດໜຶ່ງ ພີ່ນ້ອງເອີຍ. ບໍ່ທໍ່ຕູນນະ ພີ່ນ້ອງເອີຍ. ຕູນຫຼໍ່ກວ່າອີກ. ຊິເຂົ້າໄປຫານ້ອງບອງກ່ອນ. ເຂົາຖ່າຍແລ້ວບໍ່? ອັບເດດແລ້ວບໍ່? ເຂົ້າໄປແລ້ວ. ມາອັບເດດນ້ອງກະເດີຍອີກຈັກໜ່ອຍ. ພາບ່າວນຸ່ງຄືກັນນະ. ໂດຍ ໂດຍ. ນ້ອງລາວຢູ່. ໂອເຄ ອັນນັ້ນຊິເຂົ້າໄປກ່ອນເດີ. ໂດຍ ໂດຍ ໂດຍ. ເຂົ້າໄປຫານ້ອງໆເພິ່ນກ່ອນ ເຮັດຫຍັງຢູ່ ພີ່ນ້ອງເອີຍເນາະ. ເຮັດກິນເຮັດຢາກບໍ່ ເຮັດຫຍັງ ຄືວ່າງຽບແທ້ ຢູ່ໃນຫັ້ນ ພີ່ນ້ອງເອີຍເນາະ. ໄປ ໄປ ພີ່ນ້ອງເອີຍເນາະ. ໂອ້ ນ້ອງບອງຍ່າງມາແລ້ວ. ໂອ້ ໃສ່ໂສ້ງບໍ່ມື້ນີ້? ເປັນເຈບໍ່? ນະ ເປັນຊໍບໍ່? ໄປ ພີ່ນ້ອງເອີຍ ເຂົ້າໄປຫານ້ອງເພິ່ນກ່ອນ. ເອີຍ ຝົນກໍລິນເລີຍຢູ່ນະ. ຄືຊິແລ້ວແລ້ວບໍ່? ໜ້າຈະແລ້ວໝົດນະຕິ ພີ່ນ້ອງເອີຍເນາະ. ເອີຍ ໂອ້ຍ ຝົນລິນເລີຍ. ຫຍັງ ຄືວ່າຍິ້ມຢູ່ນະ? ອ້າຍມາກໍຍິ້ມໃສ່ເລີຍ. ເອົາເລີຍ ເຫັນປັບກໍຍິ້ມປັບ. ໂອ້ ມື້ນີ້ໃສ່ໂສ້ງ ໂອ້ ປ່ຽນລຸກ ປ່ຽນລຸກເລີຍ. ອີສັກອີກ ນ້ອງບອງ. ໂດຍ ໂດຍ. ສະບາຍດີເດີອ້າຍໜຸ່ມ. ໂດຍ. ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ. ງຽບເລີຍເນາະແມ່ເນາະ. ແລ້ວແລ້ວບໍ່? ແລ້ວ. ສຳເລັດ. ໂດຍ. ໂອ້ ເປີດໃຊ້ງານແລ້ວບໍ່? ເຫັນຄືບໍ່ເຫັນແນວໃສ່ບໍ່? ແນວໃດ? ກະຕິກນ້ຳເດ້. ບໍ່ໄດ້ໃສ່ບໍ່? ຍັງບໍ່ທັນໄດ້ລ້າງ. ໂອ້ ນີ້ກໍຍັງບໍ່ທັນລ້າງ ອັນນີ້ບໍ່ທັນຂັດແມ່ນບໍ່ນີ້? ໂດຍ. ຂັດພື້ນໝົດເດີ ຂາບປູນນີ້ແຫຼະ ພີ່ນ້ອງເອີຍເນາະ. ຖ້າວ່າເຮົາໂບກກ່ອນ ເຮົາມາຕິດນຳຫຼັງຫັ້ນ ມັນຊິງາມແມ່ນບໍ່? ໂດຍ. ນີ້ບັດນີ້ມາຕິດກ່ອນ ໂບກນຳຫຼັງ ເອົາຢຽບຕິແມ່ນເນາະ. ຢຽບມັນບໍ່ຢາກງາມ ແຕ່ວ່າຂັດກໍໄດ້ ແຕ່ມັນດົນ ພີ່ນ້ອງເອີຍ ຂັດນີ້. ເອົາເມີນຂັດ. ເອົາເມີນ. ໂດຍ. ໃຜຊິຂັດ? ຮະ? ວິນຍານນີ້ພີ່ອ້າຍຂັດ ແຕ່ວ່າຍັງບໍ່ແລ້ວ. ບອກເບົາຕູນນະວ່າຂັດ ມັນເຮັດ ຂັດບໍ່ເປັນ. ເບົາຕູນຂັດບໍ່ເປັນ. ໂດຍ. ຮູ້ແຫຼະ ຈະຖາມແຫຼະ. ບໍ່ຖາມກໍຮູ້. ແມ່ນ ເດົາໃຈກັນອອກ ໂອ້ຍ ບໍ່ວ່າຊິບໍ່ເປັນເນາະ. ເພິ່ນແຮງເກັ່ງໄດ໋ ເພິ່ນຊ່າງເກົ່າໄດ໋ ເບົາຕູນ. ເຫລອ? ຍິນບໍ່? ເພິ່ນຄືວ່າບໍ່ເຄີຍເດ້. ເພິ່ນຈະບອກແລ້ວໃຫ້ຂັດ. ຍັງ? ຍັງ. ຈະລອງບອກເດີ ຈະບອກໂລດ. ເປັນເດ້ ເປັນເດ້ນີ້. ໃຜຂັດບໍ່ນີ້? ພີ່ອ້າຍ. ພີ່ອ້າຍເຫລອ? ໂດຍ. ເອົາອັນນັ້ນເດ້ ກະພຸ້ຍມາປະ ກະພຸ້ຍອາບນ້ຳ. ກິນແລ້ວເຂົ້າ? ຮະ? ກິນແລ້ວ. ກຳລັງກິນ? ໂດຍ. ໄດ້ຫຍັງກິນ? ຂອງກິນມື້ວານ ບໍ່ແມ່ນ ຂອງກິນມື້ວານນີ້ເອົາມາຕົ້ມຄືນແລ້ວກໍກິນ. ໂອ້ ຊີ້ນໝູວານນີ້ຫັ້ນ ປາ. ໂດຍ. ກິນຕົວເກົ່າ ຍັງເຫຼືອ ແລ້ວກໍເອົາມາຕົ້ມກິນ. ຍັງເຫຼືອ ພີ່ນ້ອງເອີຍເນາະ. ເຮັດຫຍັງ? ຕໍ່ທໍ່ນ້ຳ. ຮະ? ຕໍ່ທໍ່ນ້ຳ? ເປັນຊ່າງແລ້ວບັດນີ້. ໂດຍ. ຖືກຟອກກໍເລີຍຟອກທໍ່ນ້ຳ. ຖືກ ບໍ່ໄດ້ເດ້. ຖືກທໍ່ນ້ຳ. ວ່າຊິຂຸດຟອກ. ໂອ້ ເວັ້ນບໍ່ ຈະເວັ້ນບໍ່? ໂດຍ. ມັນຖືກ ຖືກເລີຍ. ຖືກ. ໂອ້ ນ້ຳປະປານີ້ບໍ່? ໂດຍ ໂດຍ. ຄືບໍ່ຂຸດບ່ອນນີ້ ນ້ອງບອງ? ຂຸດບ່ອນນີ້ຢ້ານວ່າມັນຊິເຕັມໄວ. ຮະ? ເຕັມໄວບໍ່? ໂດຍ. ເລີຍມາຂຸດຢູ່ນີ້? ໂດຍ. ໂອ້ ນ້ອງວັນຊີກໍເປັນຊ່າງຕໍ່ນ້ຳເດ້ບັດນີ້ ນ້ຳປະປາ. ໂອ້ ຕໍ່ໄປພຸ້ນ ໄປພຸ້ນ. ໂອ້ ນີ້ເດ້ພີ່ນ້ອງເອີຍ FC ຄອມເມັນວ່າຕໍ່ທໍ່ແບບໃດພຸ້ນນະ ກໍແບບນີ້ແຫຼະ ຕົວມື້ນັ້ນບ່າວນົງຖ່າຍບໍ່ທັນນັ້ນ ບໍ່ທັນຍິງໃສ່ເນາະ ມັນສະຫຼອກສະແງກຂຶ້ນ. ຕໍ່ນີ້ບໍ່? ໂດຍ. ເອົາໄວ້ຫຍັງຕົວນີ້? ອັນນີ້ເອົາໄວ້ເຮັດ ສວນຜັກ. ໂດຍ. ນ້ອງເອົາໄວ້ເຮັດສວນຜັກ ສະບາຍ. ສະບາຍ. ຖ້າວ່າໄດ້ເຮັດສວນຜັກກໍສະບາຍ ເອົານ້ຳແຕ່ນີ້ເລີຍ. ຍັງບລັອກຍັງຫຼາຍບໍ່ບລັອກ? ໄດ້ບໍ່ 100? ຄັນໄດ້ຫັ້ນເອົາລົງປອກຕົວນີ້ປຶບ ແລ້ວກໍເອົານັ້ນກໍ່ຂຶ້ນ ບລັອກນັ້ນກໍ່ຂຶ້ນນີ້ ຖ້າວ່າໄດ້ເດ້. ຄືບໍ່ຕໍ່ໄປພຸ້ນເລີຍນ້ອງ? ໄປທາງພຸ້ນເລີຍບໍ່ໄດ້ເນາະ. ໂອ້ ຊິມານີ້ອີກບໍ່? ຕໍ່ເຂົ້າ ໂອ້ ກັບມາຄືນອີກ ໂຄ້ງງົວໆເລີຍ. ຍາກອີກພີ່ນ້ອງເອີຍເນາະ. ຝົນນີ້ແຫຼະ ມັນຍາກນຳຝົນດິນເລີຍ. ໄປໆ ໄປຢູ່ພຸ້ນກ່ອນ ຢ້ານຖືກໄມ້ອ້າຍນີ້ ບໍ່ຄຸ້ມຄ່າເດ້ເວີຍ ໄມ້ຕາຍນີ້ເດ້ເນາະ ຕາກຝົນບຶ້ມໆໆເລີຍ. ເຫຼືອບັດນີ້ແມ່ນບໍ່? ບໍ່. ຊາຍ ເຫຼືອ. ໂດຍ. ເອົາໄວ້ໃສ່ນັ້ນ ເວລາບັດມີງົບມີຫຍັງນີ້ ເທພື້ນເນາະ. ໂດຍ. ອັນນັ້ນກະຊາຍ ນີ້ກະຊາຍ. ຊື້ແຕ່ປູນບາດນີ້ ຊື້ປູນກັບແຮ່. ນີ້ກະຊາຍບໍ່ນີ້? ຊາຍໝົດ. ນີ້ກະແມ່ນ. ແມ່ນ. ໂອ້ ຍັງຫຼາຍເດ້. ນີ້ກະຊາຍໝົດ. ເຫຼືອບ່ວງໜຶ່ງກໍພໍເນາະ. ໂດຍ. ຕາຍຫຼາຍອີ່ຫຼີບາດນີ້ ພີ່ນ້ອງເອີຍ. ງາມເດ້ບາດນີ້ນ້ອງບອງ ມັນຍາກ ໄປແລ້ວບໍ່ຫານ້ອງກະເດີຍ? ມື້ນີ້ຢາກໄປຊ່ອຍຢູ່ນ້ອງກະເດີຍ ແຕ່ວ່ານ້ອງກໍບໍ່ທັນ. ຄາວຽກບໍ່? ໂດຍ ຄາລ້າງຫ້ອງນ້ຳ. ມີງານ? ຄາລຳ? ບໍ່ໄດ້ຄາລຳ. ຊ່ອຍວຽກນີ້ເຮືອນບໍ່? ຍັງເຮັດເຮືອນຢູ່ບໍ່? ໂດຍ. ຍັງເຮັດຫ້ອງນ້ຳໃຫ້ກິນບໍ່? ໂດຍ. ໃຫ້ທາງຊ່າງເພິ່ນເຮັດຂອງກິນໃຫ້ຊ່າງ ເຮັດຂອງກິນໃຫ້ຜູ້ເຮັດນີ້ ພີ່ນ້ອງເອີຍເນາະ. ສະຫຼອງເພິ່ນວ່າ ແມ່ນບໍ່? ໂດຍ. ສະຫຼອງລ້າງຫ້ອງນ້ຳ. ຄົນລາວນັ້ນແຫຼະ ສະຫຼອງ ສະຫຼອງກິນນ້ຳ. ເພາະວ່າອ້າຍແດງຊິເຂົ້າມາເດ້ຈັກໜ້ອຍນີ້. ຈັກໜ້ອຍນີ້ບໍ່? ໂດຍ ຊິເຂົ້າມາ ກໍຊິບໍ່ແວະບໍ່ມາຫານ້ອງບອງ? ພໍດີເພິ່ນກໍແວະມາ. ແລ້ວບ່າວຕູນເຂົ້າມາແລ້ວບໍ່? ເຂົ້າມາແລ້ວ ແຕ່ວ່າກັບແລ້ວ. ເຂົ້າມາແຕ່ເຊົ້າພຸ້ນ. ໂດຍ. ໄປຖ່າຍຄລິບນ້ອງກະເດີຍແຕ່ເຊົ້າ. ໂອ້ ໄປຖ່າຍຄລິບນ້ອງກະເດີຍ ແລ້ວກໍມາຫາເຈົ້າບໍ່? ໂດຍ. ພີ່ນ້ອງເອີຍເນາະ. ທີ່ບ່ອນນີ້ແຫຼະຍາກເນາະ ຈັກຊິເຮັດຈັ່ງໃດໂຕນີ້ ເພາະວ່ານ້ຳຢູ່ນີ້ມັນຊິອັ່ງບາດນີ້ ອັ່ງເຂົ້າໃສ່ນັ້ນແມ່ນບໍ່? ເຂົ້າເຮືອນຄົວ. ຊິເຂົ້າໃສ່ເຮືອນຄົວບາດນີ້ ເລີຍຊິຍາກແຕ່ບ່ອນນີ້ພີ່ນ້ອງ. ຄັນວ່າບ່ອນຫັ້ນເຈົ້າກະຕັນແລ້ວເດ້. ນີ້ ແມ່ນບໍ່? ກະຊິຂຸດຢູ່ນີ້. ຂຸດໄປເລີຍບໍ່? ລະບາຍ. ໂດຍ. ນ້ຳໂຕນີ້ບໍ່ຂຸດໃສ່ບ່ອນຈະລະບາຍເດີ ມັນຊິເຕັມ ຍິນບໍ່? ຂຸດອອກໄປພຸ້ນ ມັນບໍ່ເປື້ອນເດ້ ຍິນບໍ່? ໄປໃສ? ອອກໄປທາງນັ້ນນະ. ນັ້ນກໍກໍ່ແລ້ວ ມີກ້ອນຫີນ ເດ້ ທາງນັ້ນໄດ້ບໍ່? ກະລາງໄດ້ບໍ່? ບໍ່ຮູ້. ຄະລຳອີກບໍ່? ບໍ່ໄດ້ຄະລຳ. ທາງນີ້ເຈົ້າ ມັນຊິເຕັມໄວບາດນີ້ ເຈົ້າບອກ. ໂຕນີ້ເອົາແຕ່ນ້ຳອາບເດ້ ນ້ຳອາບກັບນ້ຳເຮົາລ້າງຖ້ວຍລ້າງບ່ວງຢູ່ເຮືອນ ເຮືອນຄົວເດີ. ໂດຍ. ບັດນ້ຳໂຕນີ້ຝົນຕົກນີ້ ມັນຈັ່ງໃດມັນກໍເຊົາຫັ້ນນະ. ເອົາໄປທາງພຸ້ນເລີຍ ມັນບໍ່ຮອດດອກເຮືອນເຂົາ ມັນລົງໄປທາງນັ້ນຊື່. ແຕ່ໂຕນັ້ນຕິເປັນເທເນາະ ເທທັບເລີຍ. ມັນມີກະມຸງມາອີກໃສ່ໜ້ອຍໜຶ່ງ ເວລາເຂົ້າໄປເຮືອນຄົວມັນຈຶ່ງບໍ່ປຽກ ພີ່ນ້ອງເອີຍເນາະ. ແຕ່ມັນກໍຊິຮົກໆແດ່ເດ້ຢູ່ນີ້ ແມ່ນບໍ່? ໂດຍ. ໝົດເລີຍບໍ່ນັ້ນ ກະເບື້ອງນີ້? ກະເບື້ອງ ກະໂລນີ້ ກະເບື້ອງ ຍັງສອງແຜ່ນ ແຕ່ວ່າຍັງບໍ່ທັນໃຊ້ນັ້ນ ຍັງຊິໃຊ້ບ່ອນນັ່ງຫັ້ນ. ຍັງສອງແຜ່ນ. ໂດຍ. ຄິດວ່າມັນເຫຼືອຫຼາຍ ເຫຼືອຫຼາຍຫັ້ນຕິດທາງຂ້າງອີກ ເຫຼືອບໍ່ຫຼາຍເນາະ. ໂດຍ. ເຫຼືອຫຼາຍຕິດທາງຂ້າງ ພໍດີງາມ ກັນເປື້ອນເລີຍເນາະ ຕິດທາງຂ້າງງາມເລີຍ. ໃສ່ກະໂຫຼອີກ ແມ່ນບໍ່? ບໍ່ໃສ່ຢາແນວອີກບໍ່ນີ້? ຊື້ຢາແນວມາໃສ່ອີກ ຢ້ານມັນ ເຮົາບໍ່ໃສ່ນີ້ ມັນຊິອອກເລີຍໂຕນີ້. ຈັກບໍ່? ດິນຊາຍມັນຊິອອກເລີຍນະ. ໂດຍ. ມັນມີເດ້ຢາແນວ. ໄປ ໂອ້ ປອກລະປອກ ໝົດຈັກປອກແລ້ວ? ທີມງານສ້າງນີ້ ສົມມາລ້າງອີ່ຫຼີເນາະ. ໂດຍ. ປອກລະປອກ ປອກລະປອກ. ຝົນເລີຍພີ່ນ້ອງເອີຍ ມັນບໍ່ເຊົາຝົນ. ມື້ຄືນນີ້ກໍໝົດຄືນ. ແມ່ນ. ນອນມ່ວນນີ້ດອກ ນອນນີ້ແມ່ນບໍ່? ຫຼັບສະບາຍດີດອກ. ຝົນຕົກແນວນີ້ ນອນເວັນນັ້ນແຫຼະ ບັນຍາກາດແບບນີ້. ແຕ່ບໍ່ໄດ້ໃສ່ລັອກແບບໜຶ່ງເນາະ ລັອກແບບນີ້ເອົາ. ເພາະວ່າແມ່ເພິ່ນຢ້ານແຕ່ມັນແຕກ ພີ່ນ້ອງເອີຍເນາະ. ລັອກແບບນີ້ ລັອກແບບບິດຫັ້ນ ພໍ່ກັບແມ່ໃຊ້ບໍ່ໄດ້. ຂະໜາດລັອກປິດປະຕູເຮືອນກະຍັງ ບໍ່ເປັນ ບໍ່ເປັນ. ມື້ຂຶ້ນເຮືອນໃໝ່ໆຫັ້ນເນາະ ບອກສອນ ແຕ່ວ່າເຂົາກໍແບບປິດບໍ່ເປັນ. ບໍ່ ສອນກໍບໍ່ເປັນ. ໂດຍ. ເຂົ້າໄປແລ້ວອອກບໍ່ໄດ້. ອອກໄດ້ ແຕ່ວ່າກ່ອນຊິເຂົ້ານອນຫັ້ນແມ່ນລັອກບໍ່ໄດ້. ໂອ້ ບີບເອົາເວີຍ ແກລກ ບີບໂຕເຄິ່ງກາງ. ແມ່ວ່າຍາກ ກໍເລີຍຊື້ເອົາອັນນີ້ແທນ. ອັນນີ້ມັນຢາກອັນນັ້ນນີ້ ເພາະມັນບໍ່ແມ່ນໄມ້ເດ້ເນາະ. ໂດຍ. ເປັນຢາງ ຢ້ານຄົນດຶງຫັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວອັດແລ້ວກໍບໍ່ເປັນຫຍັງດອກ. ມືດບໍ່? ບໍ່ທັນແລ່ນໄຟ. ຍັງບໍ່ທັນແລ່ນ. ໃສ່ໄຟຍາວເດີ ໃສ່ດອກດຽວກໍພໍ. ຊື້ດອກຍາວແມ່ນບໍ່? ໂດຍ. ໄປຊື້ດອກຍາວເອົາ. ໂອ້ ອ່າງນ້ຳອີ່ຫຍັງແນວນີ້ເວີຍ. ບັດເບິ່ງນີ້ເດ້ ອ່າງນ້ຳ. ມັນຊິບໍ່ຄຸງເຈົ້າບໍ່? ບໍ່ຮູ້. ເນາະ. ແຕ່ເບິ່ງນີ້ນັ່ງນີ້ ບໍ່ເປັນຫຍັງຕິ? ບໍ່ຄຸງຕິ? ກົ້ນບໍ່ຖືກຕິໂຕ? ບໍ່ຮູ້. ເພາະວ່າໂຕນີ້ມັນຍະຫ່າງຫຼາຍເນາະ. ເອົາປະມານນີ້ເນາະ. ໂດຍ ພໍດີຍາມມາເນາະ. ແຕ່ວ່າຄືເວົ້ານົງຢືນແຫຼະ ວິດຢູ່ດອກ. ພໍດີວິດພີ່ນ້ອງ. ນ້ອງບອງຈັກແມັດ ນ້ອງບອງ? ບໍ່ຮູ້. ເຈົ້າຈັກແມັດເຈົ້າ? ບໍ່ຮູ້ ບໍ່ເຄີຍແທກ. ຮະ? ບໍ່ເຄີຍແທກ. ອ້າວ ໄປຮຽນຫັ້ນເດ້. ຮຽນນັ້ນ ລືມແລ້ວ ຊ່ວງຮຽນກະ 48 48 148 ເບິ່ງ ປະມານ ແມັດ 5 ເນາະ. ໂດຍ. ອ້າຍແມັດ 6 ເດ້. ອ້າຍແມັດ 6 ບໍ່? ໂດຍ ກໍປະມານແມັດ 5 ແລ້ວ ຂ້ອຍລື່ນເຈົ້າໜ້ອຍໜຶ່ງແຫຼະ ປະມານນັ້ນ ປະມານນີ້ຊື່. ຄົນບໍ່ສູງພີ່ນ້ອງເອີຍເນາະ. ເພງອາຍຸ 30 ຈັກບໍ່? ນີ້ຍັງ 19 ເນາະ. ໂດຍ. 19 20 ຮອດອາຍຸ 25 ປີ ມັນຊິນ້ອຍລົງ ນ້ອຍລົງໄດ໋ບັດນີ້ ເຫັນບໍ່? ນ້ອງບອງຊິນ້ອຍລົງແລ້ວບັດນີ້. ຄັນວ່າອາຍຸສ່ຳ 30 ນີ້ແຮງຄັກ ແຮງນ້ອຍລົງເລີຍແຫຼະ ພີ່ນ້ອງເອີຍເນາະ. ໂອ້ຍ ຝົນນີ້ ແຕ່ຟືນໄຟແຕ່ນ້ອງບອງ ກໍໄດ້ ນີ້ ເບື້ອງນີ້ຂອງນ້ອງເອງ ແຕ່ເບື້ອງນັ້ນຂອງເຂົາ ອັນນີ້ຂອງເຂົາ. ຂອງເຂົາບໍ່ນະ? ໂດຍ ອັນນີ້ມັນມີແດນເດ້. ເປັນແດນນີ້ບໍ່? ໂດຍ. ເປັນໄມ້ຂອງພໍ່ເຖົ້າເນາະ. ໂດຍ. ມັນບໍ່ພະບໍ່ໃສ່ເຈົ້າ? ພະ. ຮະ? ພະ. ພະບໍ່ໃສ່ເຮືອນ? ນີ້ບໍ່? ໂດຍ. ບໍ່. ຜູ້ນີ້ງາມເລີຍເນາະ. ບໍ່ປຽກພີ່ນ້ອງເອີຍ ເຂົ້າມາບໍ່ປຽກ. ຊາຍໜຶ່ງຍັງເຫຼືອຫຼາຍ ບໍ່ຈັກຊິປະໄວ້ໃສລະ. ເອົາໄວ້ຫັ້ນແຫຼະ ໄວ້ບ່ອນນີ້ເອົານີ້ ແລ້ວກໍຕີ ຈັກບໍ່? ໃຫ້ນ້ອງວັນຊີເອົາໄມ້ແປ້ນມາຕີ ຈັກບໍ່? ແລ້ວຖອກຢູ່ນີ້ ຖອກໄວ້ ບັດສົມມຸດຈະມີເງິນ ເຈົ້າຢາກເທພື້ນແມ່ນບໍ່? ຢາກເທກະລ່າງຫັ້ນນະ ເຈົ້າຊື້ມີແຕ່ແຮ່ກັບປູນຊື່ໆ ອັນນີ້ເທກໍໄດ້ເດ້ນີ້. ຊາຍນີ້ບໍ່? ໂດຍ ເທໄດ້ຫຼາຍຫ້ອງເດ້ນີ້ ໄດ້ນີ້ ສອງຫ້ອງນີ້. ໝົດນີ້ບໍ່? ໂດຍ ຊາຍນີ້ໄດ້ແລ້ວສອງຫ້ອງ ເບື້ອງນັ້ນປະ ເບື້ອງນັ້ນບໍ່ເທ ເທແຕ່ເບື້ອງດຽວ. ຊິງາມບໍ່ນັ້ນນະ? ກໍ່ກໍໄດ້ເຮັດຫ້ອງໜຶ່ງ. ໃຜຊິຢູ່ຫ້ອງ? ຢ້ານບໍ່ມີໃຜຢູ່. ມັນມີຄົບຢູ່ເດ້ເນາະ. ໂດຍ. ມັນຄົບຢູ່ເດ້ພີ່ນ້ອງເອີຍ. ໂອ້ ຟ້າຮ້ອງ ປິດສັນຍານກ່ອນ ຢ້ານເດ້ເວີຍ. ຈະປິດແລ້ວບໍ່? ສັນຍານ ປິດແລ້ວ. ດຸອີ່ຫຼີ ຢຽບແກ້ວບໍ່ຈັກ. ບໍ່. ນ້ອງວັນຊີດຸອີ່ຫຼີພີ່ນ້ອງເອີຍ ຕາຄົນເລີຍ. ຄົນເອື້ອນກ່ອນຈັ່ງເຮັດເອີຍ. ຄົນເອື້ອນຈັ່ງເຮັດ. ແຕ່ວ່າໂຕນີ້ແຫຼະມັນຫົກເນາະ ນ້ອງບອງເນາະ. ອັນນີ້ແຫຼະມັນຫົກ ຈັກຊິເຮັດຈັ່ງໃດເນາະ. ໄມ້ເຈົ້າເຮັດຖຽງ ມີສວນຕິ? ຫື? ມີຕິສວນ? ສວນຫຍັງ? ສວນກາເຟ. ສວນນ້ອງມີ. ຖຽງມີບໍ່? ນະ? ຖຽງ ມີຢູ່. ໃຫຍ່ບໍ່? ບໍ່. ມຸງຫຍັງ? ສັງກະສີ? ສ່ຳຫ້ອງນ້ຳນີ້. ມຸງສັງກະສີ? ໂດຍ. ຄັນບໍ່ນີ້ໄປເຮັດຖຽງກໍໄດ້ເດ້ນີ້ເສົາ. ບໍ່ ເສົານັ້ນຊິເຮັດເລົ້າເຂົ້າ. ເລົ້າເຂົ້າ. ໂດຍ. ຄັນບໍ່ກະເຮັດຖຽງ. ເຮັດເລົ້າເຂົ້າມີ ມີເຂົ້າບໍ່? ບໍ່ມີ. ຈະເຮັດນາ. ເອົາກະ ໂອ້ ຊື້ໄວ້. ໂດຍ. ເວລາຍາມນັ້ນ ຍາມເຂົາຂາຍເຮົາກໍຊື້ໄວ້ເນາະ ມີເງິນເນາະ. ໂດຍ. ເຮົາຊື້ເຂົ້າເປັນກະສອບ ເຂົ້າສານນີ້ມັນແພງແມ່ນບໍ່? ໂດຍ. ເຮົາຊື້ເຂົ້າເປືອກເອົາເນາະ. ໂດຍ. ເອົາມາສີເອງດີກວ່າ ແມ່ນ. ໂດຍ. ຊື້ເປັນໂຕນພີ່ນ້ອງເອີຍເນາະ ເປັນຕັນຫັ້ນນະ 100 ໂລ 200 ໂລແມ່ນບໍ່? ເປັນ ໂດຍ 4-5,000 ໂລ ຊື້ມາເຮົາມາໄວ້ໃສ່ເລົ້າເຂົ້າ ຫຼືວ່າເງຍພີ່ນ້ອງເອີຍ. ເອົາໄປຕັ້ງຢູ່ໃສບັດນີ້ເລົ້າ? ບໍ່ຮູ້. ແນ່ ມັນບໍ່ມີບ່ອນໄວ້ຄືເກົ່າ. ມີແລ້ວເລົ້າເຂົ້າ ແຕ່ວ່າເລົ້າເຂົ້ານ້ອງກະຢູ່ເຮືອນໃກ້ນ້ອງກະເດີຍຫັ້ນແຫຼະ. ເຮົາໄປເຮັດຢູ່ພຸ້ນບໍ່? ໂດຍ ໄປທາງພຸ້ນ ເລົ້າເຂົ້າຂອງນ້ອງ. ເອົ້າ ເລົ້າເຂົ້າແຖວບ້ານນີ້ເຂົາບໍ່ໄດ້ເຮັດໃນບ້ານບໍ່? ບໍ່. ໂອ້ ມີເລົ້າເຂົ້າຕ່າງບໍ່ນັ້ນ? ຄື ຜູ້ໃດຢາກເຮັດກະເຮັດ ອັນນີ້ເດ້ ອັນນີ້ກະເຮັດ ແຕ່ວ່າພວກນ້ອງນີ້ບໍ່ມີທີ່ດິນຊິເຮັດຢູ່ນີ້ ຢູ່ຫັ້ນດິນລວມບໍ່? ກໍເລີຍໄປຂໍເຮັດທີ່ດິນເຂົາກ່ອນ ແຕ່ວ່າທີ່ດິນນັ້ນເຂົາກໍບອກໃຫ້ຊື້ ໃຫ້ຊື້ ໂດຍ ເທົ່າໃດໃຫ້ຊື້? ແພງເນາະ ສຳລັບເຂົາຊື້ນີ້ ໂດຍ ແພງ ແພງ ຄັນເຂົາບໍ່ເຮັດທາງແຄ່ນີ້ຢູ່ເນາະ ຄັນເຂົາບໍ່ເຮັດທາງເຮັດເລີຍເນາະ ບໍ່ກ້າ ອ້າວ ເຂົາຄືເຮັດເລີຍ? ນັ້ນເປັນເລື່ອງຂອງເຂົາ ພວກນ້ອງບໍ່ກ້າ ໂອ້ ຕໍ່ໜ້າໄປໝູ່ໃຫ້ເອົາອອກກໍອອກເນາະ ໂດຍ ຍາກໄດ໋ແມ່ນບໍ່? ໄປນັ່ງຂຶ້ນແລ້ວຊິໄດ້ເງິນໄດ໋ແມ່ນບໍ່? ແມ່ນ ແມ່ນເດ້ພີ່ນ້ອງເອີຍ ຢ່າໄປເຮັດເດ້ຂະໜາດນັ້ນ ເລື່ອງຂອງເຂົາໄວ້ເນາະ ໂດຍ ຢ່າໄປເຮັດເດ້ ມັນມີເງິນໄປເຮັດຊື້ບ່ອນໃໝ່ອີກ ເຮັດບ່ອນເລົ້າເຂົ້າ ພີ່ນ້ອງເອີຍເນາະ ຝົນນີ້ໄດ້ເລື່ອງອີ່ຫຼີ ຝົນຕ້ອງນຳມາເລີຍຢູ່ ຖ້າມີງົບ ມັນມີເງິນໃຫ້ສ້າງ ນ້ອງເພິ່ນກໍຊິເທຕົວນີ້ ພີ່ນ້ອງເອີຍເນາະ ອັນເທຢູ່ນີ້ຖືວ່າສົມບູນເລີຍແຫຼະ ເຮືອນນ້ອງບອງ ຄັນໄດ້ເທ ເພິ່ນວ່າໄດ້ເທກະລ່າງນີ້ ທຶນບ້ານນີ້ກະສົມບູນແຫຼະ ພີ່ນ້ອງເອີຍເນາະ ເພາະວ່າບ່ອນນີ້ມັນຊິຫົງ ນ້ຳຕົວນີ້ມາແຕ່ໃສນີ້? ມັນຜ່ານມາພີ້ ໂອ້ ມັນເຂົ້າເອງ ຝົນຕົກ ມັນໄຫຼແຕ່ນັ້ນ ບໍ່ຈັກແຕ່ຄັນໄດ ບໍ່ຮູ້ຄືກັນ ເພາະວ່າມັນຍັງຫຼຸບເດ້ບ່ອນນີ້ ແມ່ນບໍ່? ໂດຍ ບ່ອນນີ້ນະມັນຫຼຸບ ທີ່ດິນບໍ່ທ່ຽງ ເພາະວ່າດິນນີ້ມັນຈັກໜ້ອຍມັນແໜ້ນແດ່ ມັນກໍຫຼຸບອີກແມ່ນບໍ່? ໂດຍ ດິນມັນບໍ່ນັ້ນເດ້ພີ່ນ້ອງ ມັນບໍ່ສັງ ບໍ່ທັນແໜ້ນປານໃດເດ້ ເພາະວ່າມັນຊິອັ່ງ ມັນພະມາທາງນັ້ນ ພະມັນຊິເຂົ້າມານີ້ ແຕ່ກໍເປື້ອນແຫຼະ ເປື້ອນບ່ອນນີ້ແຫຼະເນາະ ຖ້າມີງົບມັນເຮັດເທເອົາກັນນະ ໄດ້ເລື່ອງເລີຍເນາະ ຖືວ່າງາມເລີຍແຫຼະ ຄັກພີ່ນ້ອງເອີຍ ແມ່ນຊະ ເວົ້າແລ້ວກໍຍິ້ມເລີຍ ສະບາຍດີ. ກິນເຂົ້າບໍ່? ກິນເຂົ້າບໍ່? ໂອ້ ໂອ້ຍ ແຮງເລີຍ ອີ່ຕົນເດ້ ນ້ອງກະເດີຍຫັ້ນ ນ້ອງກະເດີຍຫັ້ນແຫຼະຍາກອັນນີ້ ແມ່ນ ປຽກໝົດແຫຼະ ບ່ອນເພິ່ນ ເພາະວ່າອ້າຍຂຶ້ນມື້ນັ້ນຍັງພະເລີຍເດ້ ມື້ນັ້ນອ້າຍຂຶ້ນຍັງພະ ຍ້ອຍແຕບໆເລີຍ ຍ້ອຍເລີຍທັງຫົວເຮືອນ ແຕ່ວ່າຊິເຮັດເພື່ອຊິແລ້ວເຮືອນແມ່ນນ້ອຍໆເດ້ ຊ່ຳຊິແລ້ວແມ່ນບໍ່? ໂດຍ ຖ້າວ່ານ້ອງກະເດີຍແລ້ວກໍມີແຮງໜ້ອຍໜຶ່ງ ເຮືອນນ້ອງເພິ່ນ ນອນນີ້ຮອດຍາມຈັກໜ້ອຍນີ້ພາຍຸເຂົ້າອີກຈັກໜ້ອຍນີ້ ເດືອນ 10 11 ນີ້ກໍຊິພາຍຸເຂົ້າແມ່ນບໍ່? ເພາະວ່າຍາມໜາວຫັ້ນເດ້ ກໍທຸກປີມັນຕ້ອງຢາກມີຫັ້ນນະ ຍາມນັ້ນ ພາຍຸລົມໜາວຂຶ້ນວ່າພີ່ນ້ອງເອີຍ ມັນຊິມີແບບນີ້ ຢູ່ຖ້າອ້າຍແດງແຫຼະມາ ອ້າຍແດງແຕ່ເຮັດເຮືອນມາແລ້ວບໍ່? ຮະ? ແຕ່ເຮັດເຮືອນອ້າຍແດງມາບໍ່? ຍັງ ຍັງທັນມາບໍ່? ໂດຍ ເພາະວ່າແຕ່ລາວເຮັດນີ້ແລ້ວກໍບໍ່ໄດ້ມາເລີຍ ພີ່ນ້ອງເອີຍ ບໍ່ໄດ້ມາຢ້ຽມມາຢາມ ບໍ່ໄດ້ ນ້ອງສາລີຍັງໄປຢາມແດ່ເດ້ ເພາະວ່າຕອນໄປເຈາະນ້ຳຫັ້ນເດ້ ເຈາະນ້ຳນີ້ກໍໝົດ ເພິ່ນກໍມາ ພີ່ນ້ອງເອີຍເນາະ ແຕ່ວ່າມອບເງິນ ມື້ມອບເງິນບໍ່ໄດ້ບອກເພິ່ນມາຊ້ຳ ເພາະບ່າວນົງກໍພ້າວເດ້ ມອບເງິນໃຫ້ຊ່າງເພິ່ນກໍແລ້ວ ພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະ ທາງອ້າຍກໍຈັກໜ້ອຍຊິໄປເຮືອນກໍເດີຍ ໂດຍ ເດີ ຈະໄປເຮັດນັ້ນສູ່ທາງຫຍັງ ພີ່ນ້ອງບໍ່? ໂດຍ ພີ່ນ້ອງ ເພິ່ນກິນ ພີ່ນ້ອງເອີຍເນາະ ລ້າງຫ້ອງນ້ຳ ນ້ອງບອງວ່າ ຊື້ຫຍັງໃຫ້ເພິ່ນກິນ? ມື້ນີ້ບໍ່? ຈີ່ໜັງ ຊື້ໜັງ ໂດຍ ຊື້ໜັງໃຫ້ກິນ ໂດຍ ໂອ້ຍ ຄິດວ່າຊື້ອາຫານແຊບໆເວີຍ ບໍ່ມີ ກິນໜັງກໍແຊບບໍ່ເນາະ? ໂອ້ ຈີ່ໜັງກໍແຊບແລ້ວ ເປັນອ້າຍບໍ່? ພີ່ອ້າຍ. ພີ່ອ້າຍ. ໂດຍ. ຜົວເອື້ອຍ. ເຮືອນຢູ່ໃສຫັ້ນນະ? ຢູ່ລຸ່ມ. ຢູ່ລຸ່ມບໍ່? ໂດຍ. ພີ່ນ້ອງເອີຍ ໂດຍ ມີແຕ່ອ້າຍນ້ອງເນາະມາຊ່ອຍແມ່ນບໍ່? ໂດຍ. ເພາະວ່າ FC ເພິ່ນກໍຄອມເມັນມາຫຼາຍພີ່ນ້ອງເອີຍເນາະ ວ່າທາງບ້ານນ້ອງບອງນີ້ສາມັກຄີກັນຂະໜາດພີ່ນ້ອງເອີຍເນາະ ຕິແຕ່ບໍ່ບອກຫັ້ນນະ ເພາະວ່າບ້ານນ້ອງແຕ່ລະທ້ອງຖິ່ນກະ ທີ່ບ່າວນົງໄປຖ່າຍກະບໍ່ເຫັນໃດ ຄືບ້ານນ້ອງເດີມນີ້ກະຍາກໃດພີ່ນ້ອງເອີຍ ແບບຊິມີຄົນມາຊ່ອຍ. ພີ່ນ້ອງຂອງນ້ອງນີ້ ເວລາອັນນັ້ນ ເວລານ້ອງມີວຽກງານຈັ່ງຊີ້ກະ ພີ່ນ້ອງມາຊ່ອຍ. ກໍບໍ່ໄດ້ບອກ ແຕ່ວ່າພີ່ນ້ອງກະອີ່ຕົນ ກໍເລີຍ ບໍ່ບອກກໍໄດ້. ໂດຍ. ບໍ່ບອກກໍໄດ້. ໂອ້ ເຂົາມາຊ່ອຍໂລດ. ແຕ່ວ່າໄປຖາມຈັ່ງຊີ້ ໄປຖາມວ່າ ຊິເຮັດຫຍັງ ຄືວ່າໄດ້ຊື້ດິນບລັອກນີ້ແຫຼະເນາະ ວ່າຊິເຮັດຫ້ອງນ້ຳ ຊິໃຫ້ໃຜເຮັດແຫຼະເນາະ ແຕ່ວ່າທີມງານເຮັດ ຄືບໍ່ຈ້າງຊ່າງແຫຼະເນາະ ແຕ່ວ່າບໍ່ມີເງິນຈັ່ງຊີ້. ໂດຍ. ແລ້ວກໍພໍດີຕອນເຊົ້າມາ ແລ້ວກໍພີ່ນ້ອງກໍມາ. ໂອ້ ເພິ່ນກໍຊ່ອຍແລ້ວເນາະ. ໂດຍ. ພີ່ນ້ອງເອີຍເນາະ ໃນເລື່ອງເນາະ ຈັ່ງຊັ້ນແຫຼະເດີ. ໂດຍ. ອ້າຍຊິໄປກ່ອນ ໃຫ້ທາງເພິ່ນກິນເພິ່ນຫຍັງກ່ອນເດີ. ໂດຍ. ໂດຍ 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 ໄປ. ໂອເຄ ພີ່ນ້ອງເອີຍເນາະ ບ່າວນົງກະໄປອັບເດດຫ້ອງນ້ຳຫ້ອງໃນສຳເລັດເສັດສິ້ນ ພີ່ນ້ອງເອີຍເນາະ. ທາງພີ່ນ້ອງເຂົາກະສັງສັນເລັກນ້ອຍໜຶ່ງ ພີ່ນ້ອງເອີຍເນາະ. ທາງນ້ອງບອງເພິ່ນລ້ຽງ ເພິ່ນວ່າລ້ຽງຊື້ໜັງຄວາຍມາຈີ່ ພີ່ນ້ອງເອີຍເນາະ. ຈີ່ແກ້ມນີ້ແຫຼະ ເພິ່ນວ່າບໍ່ໄດ້ມີຫຍັງຫຼາຍ ເພິ່ນວ່າພໍໄດ້ຈີ່ໜັງຄວາຍກິນ ເພິ່ນວ່າກິນເລັກນ້ອຍຊື່ ພີ່ນ້ອງເອີຍເນາະ. ຕາມປະເພນີຂອງບ້ານເມືອງເຂົາຫັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນວ່າທາງນ້ອງບອງກະ ເພິ່ນວ່າຕອບແທນ ເພິ່ນວ່າເລັກໆນ້ອຍໆ ເພິ່ນວ່າໃນການທີ່ພີ່ນ້ອງເພິ່ນຊ່ອຍເຫຼືອ ເພິ່ນວ່າເພິ່ນບໍ່ໄດ້ເອົາຫຍັງ ພີ່ນ້ອງເອີຍເນາະ. ມີແຕ່ວ່ານ້ຳຈິດນ້ຳໃຈນີ້ແຫຼະ ມອບໃຫ້ກັນເຊິ່ງກັນແລະກັນ ພີ່ນ້ອງເອີຍເນາະ. ກໍຖືວ່າທີ່ບ່າວນົງເຄີຍໄປຊ່ອຍເຫຼືອກັບບ່າວຕຽງ ໄປຊ່ອຍເຫຼືອກໍມີແຕ່ບ້ານນ້ອງບອງ ແລະ ບ້ານນ້ອງກະເດີຍ ພີ່ນ້ອງເນາະ ສາມັກຄີຂະໜາດ. ຄືວ່າຫັ້ນແຫຼະ ນັ້ນນ້ອງບອງກະທາງພໍ່ບ້ານເພິ່ນມາຊ່ອຍ ພີ່ນ້ອງເອີຍເນາະ. ຈົນແລ້ວ ທາງພໍ່ບ້ານເພິ່ນກໍມາຊ່ອຍ ເພິ່ນວ່າ ພີ່ນ້ອງກະເດີຍກະຕິດແຕ່ບ່າວນົງກັບບ່າວຕູນບອກຄາວດຽວ ພີ່ນ້ອງເອີຍເນາະ ເພິ່ນກະມາເຮັດຫັ້ນນະ. ບັດບ່າວນົງໄປເບິ່ງລຽບຮ້ອຍແລ້ວ ຖືວ່າສຸດຍອດ ພີ່ນ້ອງເອີຍເນາະ. ບໍ່ໄດ້ຮອດມືທີມງານນີ້ນະ. ແຕ່ກີ້ນີ້ ຄືເຮືອນນ້ອງສາລີນີ້ ບ່າວນົງນີ້ກະບໍ່ປະໝາດທາງບ້ານເຂົາ ພີ່ນ້ອງເອີຍເນາະ ແຕ່ມັນຢູ່ໄກຫັ້ນນະ. ທາງນ້ອງເພິ່ນເຂົາ ພີ່ນ້ອງເຂົາກໍຢູ່ໄກ ແລ້ວເຂົາກໍບໍ່ໄດ້ມາຊ່ອຍຫັ້ນນະ ກໍບໍ່ຕິເນາະ. ມີແຕ່ທີມງານເອງເດ້ ເຮັດແຖວບ້ານນ້ອງສາລີ ບ້ານນ້ອງເດີມ ພີ່ນ້ອງເອີຍເນາະ. ທີມງານເອງນີ້ເຮັດຈົນຂຸດຫັ້ນຂຸດນີ້ກໍທີມງານເອງ ພີ່ນ້ອງເອີຍເນາະ. ຄືນີ້ ເຮືອນນ້ອງສາລີກໍມີແຕ່ບ່າວນົງ ແລະ ກັບບ່າວຕູນ ບ່າວໂກ ເຮັດຂຸດ ພີ່ນ້ອງເອີຍເນາະ ສູ້ຊົນຂະໜາດຕອນແລກໆ ຊ້ຳຊິໄດ້ເຮືອນນ້ອງສາລີ ພີ່ນ້ອງເອີຍເນາະ. ບໍ່ແມ່ນເລື່ອງງ່າຍ ຊ້ຳຊິໄດ້ມາຮອດນີ້ກະ ໂອ້ ສູ້ຊົນຂະໜາດ ພີ່ນ້ອງເອີຍເນາະ. ເອົາ ຄລິບນີ້ບ່າວນົງກະຂອບອົກຂອບໃຈເນາະ ຂອບອົກຂອບຄຸນຫຼາຍໆເນາະ FC ທຸກທ່ານທີ່ເຂົ້າມາໃຫ້ກຳລັງໃຈບ່າວນົງຕະຫຼອດມາ ພີ່ນ້ອງເອີຍເນາະ ແລະກະເບິ່ງຄລິບບ່າວນົງຕະຫຼອດມາ ເອີ້ນວ່າ ແລະກະບໍ່ຂ້າມໂຄສະນາ ໃຫ້ກຳລັງໃຈບ່າວນົງເດີ ພີ່ນ້ອງເອີຍເນາະ. ຂອບອົກຂອບໃຈຫຼາຍໆ ທີ່ຊັບພອດ ເອີ້ນວ່າໃນການເບິ່ງໂຄສະນາ ພີ່ນ້ອງເອີຍເນາະ. ຂອບອົກຂອບໃຈ ຂອບອົກຂອບຄຸນຫຼາຍໆເດີເນາະ. ເອົາ ຄລິບນີ້ບ່າວນົງກະຊິຈົບພຽງເທົ່ານີ້ກ່ອນ ພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວນົງຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າ ບາຍບາຍ ພີ່ນ້ອງເອີຍ.